ທຸກຄົນ ກວ່າຂ້ອຍຊິໄດ້ກ້າວຂຶ້ນມາເປັນຊ່າງເນາະ ກໍຕ້ອງໃຊ້ເວລາຫຼາຍຜ້າຫຼາຍປີຄືກັນເດ້ທຸກຄົນເອີຍ. ຍ້າຍງານກໍສາມສີ່ງານ ຈັ່ງໄດ້ຈັບວິດຈັບວ່າງ ຈັ່ງໄດ້ມາພໍ້ງານອັນນີ້ເນາະ ຈັ່ງວ່າໄດ້ມາຢູ່ເລີຍ ຈັ່ງວ່າໄດ້ເຮັດເລີຍນີ້ກະ. ຂ້ອຍຢູ່ນຳນາຍຈ້າງຄົນລາວ ທີ່ວ່າລາວໄດ້ເມຍຄົນໄທນະ ດີເນາະ ລາວສອນໝົດທຸກຢ່າງ ລາວບໍ່ໄດ້ປິດ ແບບວ່າລາວບໍ່ໄດ້ຫ່ວງແບບວ່າວິຊາວິຊີອີ່ຫຍັງເນາະ ລາວໃຫ້ເຮັດເລີຍ ແບບວ່າເຮັດ ລາວສອນໝົດທຸກຢ່າງ ວ່າແຕ່ລາວເຮັດເປັນ ລາວສອນໃຫ້ໝົດເນາະ. ຂ້ອຍກໍໄດ້ວິຊາມາຈາກຫັ້ນແຫຼະເນາະ ກໍຈະໄດ້ກ້າວຂຶ້ນມາເປັນຊ່າງ ຈາກຄ່າແຮງວັນໜຶ່ງ 350 ກໍຂຶ້ນມາເປັນ 400 ແລະກໍ 500. ລາວເບິ່ງວ່າເຮັດເປັນເຮັດຄັກແຫຼະ ລາວກໍເລີຍໃຫ້ຕັດເໝົາໝົດທຸກຄົນ. ງ່າຍໄດ໋ຢູ່ກັບລາວກະ ໂອ້ຍ ຜ່ານຜ່າອຸປະສັກມາກັບລາວກໍວ່າຕາເຫຼືອກພຸ້ນແຫຼະທຸກຄົນເອີຍ. ຖືກຈອກຖືກຈັບມາແບບຖືກຄຸມຂໍ້ຄຸມຂັງມາໝົດເນາະ ຊ່ວງນັ້ນແບບວ່າມາເຖື່ອນໆເນາະ ມາແບບບໍ່ມີບັດມີເບີຫຍັງຫັ້ນນະທຸກຄົນ. ແຕ່ກໍວ່າໃຫ້ມັນເປັນບົດຮຽນຂອງຊີວິດແຫຼະ ຄືຄູ່ມື້ນີ້ກໍບໍ່ໄດ້ຢ້ານບໍ່ໄດ້ຫຍັງເນາະ ເພາະວ່າເຮົາມີຄົບໝົດແຫຼະ ທັງພາສປອດ ທັງ MOU ເຮັດຄົບໝົດ. ຄລິບນີ້ກໍຢາກຝາກເຖິງຄົນລາວເນາະ ທີ່ວ່າຢາກມາເຮັດວຽກເຮັດງານຢູ່ປະເທດໄທ ກໍເຮັດໃຫ້ມັນຖືກຕ້ອງຕາມກົດໝາຍແຫຼະທຸກຄົນເອີຍ ມັນຈັ່ງຊິບໍ່ຍາກເຮົາເນາະ ຈັ່ງຊິບໍ່ໄດ້ເສຍເງິນເສຍຄຳຫຼາຍ. ຄືຂ້ອຍສະໄໝນັ້ນ ຊ່ວງນັ້ນກໍ ມັນກໍໄປແບບເຖື່ອນໆ ມາເຖື່ອນໆ ກໍໂອເຄຢູ່ ແບບວ່າ ລັກເອົາຫັ້ນແຫຼະທຸກຄົນ ບາດມັນຖືກກໍຈຳເປັນຕ້ອງເສຍໃຫ້ເຂົາເນາະ ເຮົາກໍບໍ່ໄດ້ອີ່ຫຍັງດອກ ບໍ່ໄດ້ມີຫຍັງມາກມາຍດອກ. ສ່ວນໂຕຂ້ອຍກໍຍ້າຍມາເຮັດງານອັນນີ້ກໍເປະເລີຍ ຖືກຕາມສະເປັກ ແບບວ່າຕົວເອງມັກເນາະ ກໍໄດ້ມາເຮັດ ແລ້ວກໍຈັ່ງວ່າມາພໍ້ລູກພີ່ຄົນໃໝ່ນີ້ເນາະ ທີ່ວ່າເຮົາໄປເຮັດງານນຳກັນ ແລ້ວກໍຖືກຄໍກັນ ແລ້ວກໍມາເຮັດງານນຳກັນເລີຍເນາະ. ພວກລາວເປັນຄົນໄທໝົດເນາະ. ໃນທີມງານເຮົາຫ້າຄົນນີ້ ມີຂ້ອຍກັບເມຍຂ້ອຍແຫຼະເປັນຄົນລາວ ແຕ່ວ່າລາວກໍດຳເນີນການບັດ MOU ໃຫ້ເນາະ ແບບວ່າລາວກໍເຮັດ MOU ໃຫ້ລຽບຮ້ອຍເລີຍທຸກຄົນ ເຮັດໃຫ້ຖືກຕ້ອງຕາມກົດໝາຍ ກໍສະບາຍ ໄປມາກໍສະບາຍທຸກຄົນ. ບາດນີ້ເຮົາບໍ່ໄດ້ຢ້ານ ບໍ່ໄດ້ລັກ ບໍ່ໄດ້ຫຼີອີ່ຫຍັງເນາະ. ທີມງານເຮົາເຮັດງານນຳກັນກໍເປັນກັນເອງທຸກຄົນ ແບບວ່າເມື່ອຍແດ່ຫັ້ນແຫຼະທຸກຄົນ ເຮັດວຽກເຮັດງານກັນເນາະ ບໍ່ມີງານໃດດອກຊິວ່າບໍ່ເມື່ອຍບໍ່ເມຍເນາະ. ເມື່ອຍຈາກການເຮັດວຽກເຮັດງານ ແລ້ວກໍຍັງເມື່ອຍກັບການນັ່ງລົດໄປກັບອີກທຸກຄົນ ເພື່ອຊິຮອດໜ້າງານ ເພື່ອຊິຮອດຫ້ອງອີກເນາະ.